ເປັນໃດ ໄດ້ແລ້ວບໍ່? ໂອ້ ຂອງຍີ່ປຸ່ນຕ້ອງຊື້ນຳຍີ່ປຸ່ນເນາະ. ສະບາຍດີ ພົບກັບຊ່ອງສະຫຼາມພາຊາເນາະ ເປັນ EP ແລກ ຝາກກົດກະຖືບໄລ້ ກົດຕິດຕາມ ກົດກະດິ່ງແດ່ເດີ. ມື້ນີ້ຊິມາຣີວິວເກີບ ຫາກໍໄດ້ມາມື້ນີ້ແຫຼະ ເລີຍມາຣີວິວ ມາຊ້ອມມື້ແລກ ເຂົ້າສູນມື້ແລກ ຊ້ອມທີ່ສະໜາມຫຼັກ 16 ເນາະ ທີມ ບກສ ມາຣີວິວກັບເກີບຫາກໍໄດ້ມາເນາະ ມາແຕ່ຍີ່ປຸ່ນ Made in Japan ເນາະ ວ່າທາງໃນຊິມີຫຍັງແດ່ເນາະ. ເໝິດໂຕຍ້ອນຄູ່ນີ້ແຫຼະ 2 ເດືອນ ບໍ່ໄດ້ກິນເຂົ້າ 2 ເດືອນ ຕົ້ມແຕ່ໝີ່. ວ່າທາງໃນຊິມີຫຍັງແດ່ເນາະ. ເປັນຍີ່ຫໍ້ມິຊາໂນ່ເນາະ. ເລກເບີ 27 ເນາະ 26 ຢວນ ເໝິດໂຕເນາະ. ມາທາງໃນຈະມີເກີບຄູ່ນີ້ ເປັນເກີບດຸມແລ່ນເນາະ ຂອງນັກກິລາແລ່ນສະປິນ 100 200 ຫາ 400. ໃນກໍມີປຶ້ມຍີ່ປຸ່ນ ອ່ານບໍ່ເປັນດອກ. ບອກຂະໜາດຂອງດຸມ ຂອງດຸມຕະປູນີ້ລະ 8 mm 100 200 ອັນນີ້ເກີບຄູ່ເກົ່າເນາະ ປີ 2009 ເນາະ ອັນນີ້ເກີບຄູ່ໃໝ່ ຄ້າຍໆກັນ ແຕ່ຄົນລະສີ. ມັນຂາດ ກໍເລີຍຢາກໄດ້ໃໝ່ ເພາະມັນເປັນດຸມຕາຍ ປ່ຽນດຸມບໍ່ໄດ້ເນາະ. ບາງລຸ້ນໜ້າຈະປ່ຽນດຸມໄດ້ ແຕ່ວ່າລຸ້ນນີ້ ລຸ້ນທີ່ແພງກວ່າໝູ່ຂອງເກີບແລ່ນ. ເອົາ ຄລິບນີ້ກໍຈົບແຕ່ເທົ່ານີ້ເນາະ. ຝາກຕິດຕາມແດ່ເດີ EP ແລກ. ຊ້ອມມື້ນີ້ນະ ໂອ້ ມາອີກນະ ລົງເຮືອເສີຍ ລົງນັ່ງຫາດ ລົງເຮືອ ເມືອເປັນເດືອນພຸ້ນນະ ຈັບໄດ້ໜຶ່ງກໍໄດ້. ໂອ້ ຕາຍ ເກືອບຕົກຂຸມເວີຍ. ຄ່ຳມືດຕື່ນຕາ ປີແອກັບບ້ານໄດ້ແລ້ວ. ຈົບຄລິບເທົ່ານີ້ເນາະ ຝາກຕິດຕາມແດ່ເດີ ສະຫຼາມພລາຊາ.